ກໍມີແຕ່ໄມ້ເຫ້ຍໄມ້ພາກ ແຕ່ງຄັກເລີຍ ເຮືອນຂອງໂຮງ ມັນ ຢູ່ ໂດຍ ເອົາເລີຍ ຊົນແຊບ ຢູ່ນີ້ເລີຍບໍ່? ເຮືອນບໍ່ນີ້? ເອົາ ກາບທັກທາຍ ແລ້ວກໍສະບາຍດີນະ ຍິນດີເຂົ້າສູ່ຊ່ອງປະໂລງເງິນວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນເອີຍ. ກະບັນຍາກາດເຊົ້າໆ ທີ່ບ້ານນ້ຳຈະຫຼາ ເມືອງບົວລະພາ ທຸກຄົນເອີຍ ແຂວງຄຳມ່ວນວ່າຊະ. ກະມື້ຄືນເຮົາມາພັກຢູ່ໂຮງຮຽນ ກະຖືວ່າເປັນໂຮງຮຽນນີ້ກະເທິງພູໄດ໋ທຸກຄົນເອີຍ ແຕ່ວ່າເພິ່ນປັບມັນພຽງລະລາ ກະອ້ອມຮອບດ້ວຍພູຜາປ່າດົງທຸກຄົນເອີຍ. ມີແຕ່ພູອ້ອມຮອບໝົດແຖວນີ້ ທຳມະຊາດຖືວ່າງາມຫຼາຍ. ເບິ່ງໝອກຕອນເຊົ້າ ໝອກຕອນເຊົ້າຖືວ່າຂະໜາດເລີຍວ່າຊະນີ້. ກະມື້ນີ້ຄັບ ເຮົາກະມາກັບ ຜ.ສີຫອມ ແລ້ວກະມີທັງບ່າວຕຸກວິຖີລາວ ແລ້ວກະບ່າວໃຈທຸກຄົນເອີຍ. ກະສີ່ໜຸ່ມມື້ນີ້ ກະຊິເດີນທາງເຂົ້າສູ່ຊົນນະບົດພຸ້ນລະ. ກະຈັກໜ້ອຍກິນເຂົ້າກິນນ້ຳແລ້ວ ເຮົາກະຊິເດີນທາງ. ມື້ຄືນນີ້ກະນອນຢູ່ນີ້ນະທຸກຄົນເອີຍ ຕອນຫົວແລງອາກາດອ້າວໆນະ ພໍເດິກໆມາໝອກລົງ ປາໂທ້ ໜາວແທ້ໜາວວ່າວ່າຊະເດ້. ມື້ຄືນບ່າວໃຈເພິ່ນຊິກາງເຕັນນອນຢູ່ນອກ ມາແລ້ວ ພໍເດິກໆມາຫຼຽວບໍ່ເຫັນ ປົບເຂົ້າໃນບໍ່ ຫາຍ. ເປັນແນວໃດມື້ຄືນນີ້? ໂອ້ ສະບາຍດີ. ມື້ຄືນນີ້ຍຸງ ຍຸງເນາະ ຍຸງອະເລຍລອງ. ວ່າຊິກາງເຕັນບໍ່ໄດ້ກາງຊ້ຳ ບໍ່ໄດ້ກາງ ປ່ຽນແຜນໃໝ່ ຮອດໃນເລີຍ ຫຍັບເຂົ້າໃນ ຫຍັບເຂົ້າໃນໝົດບັດນີ້. ແລ້ວ ອັນນີ້ຊິກະກຽມແລ້ວເນາະ ກະກຽມເດີນທາງແລ້ວທຸກຄົນເອີຍ. ບໍ່ໄດ້ລືມຫຍັງບໍ່ ກະວ່າ ບໍ່ເຫຼືອ ບໍ່ເຫຼືອ ຕ້ອງລືມເນາະ ປະເພນີມັນເດ້ ບໍ່ໄດ້ໜຶ່ງໄດ້ໜຶ່ງເນາະ. ເອົາ ກະນີ້ແຫຼະທຸກຄົນເອີຍ ກະກຽມ. ບ່ອນນີ້ກະເປັນໝອກ ມີແຕ່ພູຜາມັນທຸກຄົນເອີຍ. ແຖວນີ້ກະເຫັນໝອກແຮງຕອນເຊົ້າ ມີບ້ານຄົນໄດ້ຢູ່ລຸ່ມ ບ້ານນ້ຳຈະຫຼານີ້ແຫຼະ ອ້ອມຢູ່ລຸ່ມນີ້ ແຕ່ໂຮງຮຽນນີ້ຢູ່ເທິງພີ້ນະ. ຖືວ່າທຳມະຊາດທຸກຄົນເອີຍ ງາມດີເນາະ. ອັນນີ້ທາງຄູອາຈານ ທາງອາຈານເພິ່ນກະກຽມໜຶ້ງເຂົ້າໜຶ້ງນ້ຳແລ້ວນະ. ສະບາຍດີອາຈານ ສະບາຍດີຕອນເຊົ້າ. ນອນຫຼັບຝັນດີຢູ່ບໍ່ມື້ຄືນນີ້? ນອນສະບາຍ. ຊື່ອາຈານແນວໃດກໍລືມລະ ລືມຊື່ອາຈານ ອາຈານບຸນມີເນາະ. ໂດຍ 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 ເພິ່ນໝານເດ້ ເພິ່ນຫາເຫັດຈົນຊິເຕັມຄຸທຸກຄົນເອີຍ. ເຫັດບົດຝົນໆ ໂອ້ ແຊບ ແຊບຄັກ. ດຽວຊິແວ່ຫຼາຍເທື່ອຢູ່ດອກທຸກຄົນເອີຍ ມາເຂດນີ້ກໍມາຫາເພິ່ນ. ກໍນີ້ແຫຼະ ມາເບິ່ງທຳມະຊາດຄືເກົ່າ ເສັ້ນທາງທຸກຄົນເອີຍ ເສັ້ນທາງອ້ອມໄປລະຫວ່າງບ້ານສູ່ບ້ານນະ ຢູ່ລຸ່ມນີ້ແຫຼະ. ນີ້ ມັນບໍ່ຄືເຂດບ້ານເຮົາໄດ໋ທຸກຄົນ ເຂດນີ້. ອັນນີ້ວ່າຍາມຮ້ອນທຸກຄົນເອີຍ ຄຳວ່າຍາມໜາວນີ້ ປ້າ ແຮງບໍ່ໃຫ້ເວົ້າເລີຍ. ເອົາ ແລ້ວກໍພາກັນພັກເຊົາໃນໂຮງຮຽນ ເປັນໂຮງຮຽນມັດທະຍົມ ແລ້ວກໍປະຖົມນະ ຢູ່ໃນນີ້ ຢູ່ບ້ານນ້ຳຈະຫຼາ ເມືອງ ອັນນີ້ເມືອງບົວລະພາ ລືມຕະຫຼອດທຸກຄົນເອີຍ. ອັນນີ້ເຮົາກັບຕອນເຊົ້ານີ້ຄັບ ທາງອ້າຍເພິ່ນກໍກຽມໄດ໋ ກຽມຊິໄປແລ້ວ ນີ້ນອນ.ສະບາຍດີບ່າວຕຸກ ສະບາຍດີ ສະບາຍດີຍາມເຊົ້າ ສະບາຍດີຍາມເຊົ້າ ກຽມແລ້ວ. ໂອ້ ເສື້ອສະແອວທຳໄມ? ບໍ່ພໍໃສ່ກໍໄດ້. ເອົາ ສະບາຍດີ ຜ.ສີຫອມ ສະບາຍດີ. ເພິ່ນນີ້ຄັກນະ ບໍ່ລືມເນາະ ໄປທາງໃດກໍບໍ່ລືມໝົດ ຕົວໃດຕົວໜຶ່ງກໍ ຄືເຮົານີ້ປະໄປນຳທາງ. ມີລືມເດ້ ເຄີຍແລ້ວ. ລະບົບສະໝອງມັນເຊັນຕີໄປນະ ແບບອັດຕະໂນມັດເລີຍ. ນອນປະມານ 5 ນາທີ ຕື່ນມາກໍເອົາຕໍ່ເລີຍ. ເຮົານີ້ຍາວເລີຍລະ ໂຕລະຂໍ້ຄົນເລີຍລະ. ຄືເຮົາໄດ໋. ເອົາ ເອົາ ກະບັດນີ້ເຮົາກະຊິໃຫ້ທຸກຄົນຕິດຕາມເບິ່ງວ່າເຮົາຊິໄປບ້ານໃດທຸກຄົນເອີຍ. ກະທາງອ້າຍເພິ່ນນີ້ລະຊິພາເຮົາໄປນະ ເພາະວ່າເພິ່ນເຄີຍມາເຂດນີ້. ເອົາ ທຸກຄົນ ເຮົາກະກິນເຂົ້າກິນນ້ຳ ແລ້ວກະຊິເດີນທາງຕໍ່ນະ. ບໍ່ຮູ້ວ່າຊິໄປບ້ານໃດ ກະນີ້ລະ ທາງອ້າຍເພິ່ນນຳທາງ. ເຮົາ 31 ປີ ຍັງບໍ່ມີລູກມີເຕົ້າ. ໄປ ໄປຮັບຊົມກັນເລີຍ. ໄດ້. ໄປທາງໃດ? ທາງໄທບໍ່? ເອີ. ອັນນີ້ລູກສາວ? ເອີ ລູກສາວ. ໃຫຍ່ເນາະ. ເພິ່ນແບກລຳມັນໄດ້ນະ ກໍຄືເພິ່ນແບກລຳມັນໄປປູກທຸກຄົນເອີຍ ເພິ່ນໄປໄຮ່. ໄປໄດ້ອາຍຸ 15 ຄັນເຖົ້າຄືແມ່ນີ້ແລ້ວ ແລ້ວເອົາໄປປູກຕົ້ນຄົນເຕີ. ກະຊີວິດຂອງຊາວບ້ານປະມານນີ້ເດີທຸກຄົນເດີ. ບັນຍາກາດຕອນເຊົ້າໆ. ລູກຊາຍກັບເພິ່ນລູກຊາຍແລ້ວ. ສະບາຍດີ. ເອົາໄປປູກວະນີ້? ເອົາໄປປູກ. ໄປໄຮ່ບໍ່ແມ່ເຖົ້າ? ໃຫ້ລ່ຳລວຍ. ອໍ ໂດຍ ໂດຍ ໂດຍ. ໄປໄຮ່ເນາະ. ໄປເອົານີ້ເມືອປູກ. ອໍ ໄປເອົາລຳມັນ ແລ້ວເມືອປູກຢູ່ບ້ານພຸ້ນ. ຢູ່ບ້ານ. ໂດຍ ໂດຍ ເອົາ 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 ລ່ຳລວຍໂຊກໝານ. ໂດຍ ລ່ຳລວຍກັນ ເອົາ ເອົາ ໄປ ໄປ ໄປ. ເຮົາກະຊິພຸ້ນແຫຼະ ເດີນທາງກັບທີມງານນະ ບໍ່ຮູ້ໄປບ້ານໃດ ໄປເບິ່ງກັນອີກທີໜຶ່ງທຸກຄົນເດີ. ເພາະວ່າແຖວນີ້ນີ້ ປາໂທ້ ທາງກະບໍ່ດີ ມຸງຍາກນະ. ນີ້ແຫຼະ ອ້ອມດ້ວຍພູຜາປ່າດົງ ແລ້ວກະເປັນໄຮ່ຂອງຊາວບ້ານໄດ໋ ເຫັນເປັນແປນ ເພາະວ່າເຂົາບໍ່ມີທີ່ລາບພຽງນະ ກະມີແຕ່ພູສູງແບບນີ້ນະ ເພິ່ນກະເລີຍເຮັດໄຮ່ຢູ່ເທິງພູ. ແຖວນີ້ຖືວ່າອຸດົມສົມບູນນະ. ອັນນີ້ກໍຄືຖຽງໄຮ່ຂອງຊາວບ້ານ ເຫັນບໍ່ທຸກຄົນ? ເພິ່ນຖາງໃໝ່ໆ ນີ້ກໍເພິ່ນໂຈະແລ້ວໄດ໋. ອັນນີ້ຖຽງໄຮ່ຂອງເພິ່ນ ກໍຂອງຊາວບ້ານເພິ່ນນີ້ແຫຼະ ຖຽງໄຮ່ນ້ອຍໆນະ. ພໍດີມາຮອດນີ້ທຸກຄົນເດີ. ບັນຊວນ ເຮັດຫຍັງແມ່ເຖົ້າ? ຕຳເຂົ້າກໍໂດຍ. ອໍ ຕຳເຂົ້າ. ຢູ່ ໂດຍ ໂດຍ ເອົາເລີຍ ຊົນແຊບ. ຢູ່ນີ້ເລີຍບໍ່? ເຮືອນບໍ່ນີ້? ເຮືອນຫຼືຖຽງ? ຖຽງເນາະ. ອໍ ອໍ ກໍຄືຊິປະຈຳຢູ່ນີ້ເນາະ. ຕຳເຂົ້າຕຳນ້ຳທຸກຄົນເດີ. ໂອ້ ຫຼາຍຄົນນີ້ເລີຍ. ກິນອາຫານຫຍັງຕອນເຊົ້າ? ໂດຍ ໂດຍ ເອົາເລີຍ ຊົນແຊບ. ປາໂທ້ ສວນກວ້າງເນາະ. ເດ້ ຄົນເດີ ເພິ່ນກໍຊິຢູ່ໄຮ່ນີ້ເລີຍນະ. ປູກມັນບໍ່ນີ້? ປູກມັນ. ໂອ້ ລ້ຽງໄກ່ລ້ຽງຫຍັງເນາະ. ຄົບໝົດທຸກຄົນເດີ. ໂອ້ ເອົ້າ ສະບາຍດີ. ເດ້ ປູກຜັກປູກຫຍ້າ ຢູ່ໄຮ່ຢູ່ສວນ ວ່າຊະ ກະສະບາຍແບບໜຶ່ງ ວ່າຊະ. ໂອ້ ຍ່າງເພິ່ນ ເພິ່ນມຸງຟາກທຸກຄົນເດີ ກໍຄືເອົາຟາກໄມ້ຟາງມາສັບ ສັບ ສັບ ແລ້ວກໍມຸງ ເພິ່ນບໍ່ໄດ້ຫົວນະ ນະ ປະມານນັ້ນ. ເອົ້າ ບາດນີ້ ໄມ້ນີ້ກໍຖືວ່າມີແຕ່ໄມ້ຊອດໄມ້ຟາງເດີທຸກຄົນເດີ ຢູ່ຕາມພູຕາມຜານີ້. ຄັນຊິຫາໄມ້ໄຜ່ຄືເຂດທາງເຮົານີ້ຍາກໆເດີ. ໂອເຄ ອັນນີ້ກໍເພິ່ນກຽມຊິປູກມັນ ເຫັນບໍ່ ເພິ່ນຊິຕັດເປັນບ້ອງ ເປັນບ້ອງໄປນີ້. ກະຄືເພິ່ນມາແຕ່ບ້ານນ້ຳຈະຫຼາ ບ້ານນ້ຳຈະຫຼານີ້ກະບ່ອນເຮົານອນວ່າທຸກຄົນເອີຍ ກະໄກເຕີບນະ. ນະ ເຂົ້າມັນບໍ່ໄດ້ນະ ເຂົ້າກິນຕາໄດ້ ເຂົ້າໄຮ່ນີ້ຢູ່ພີ້ກ່ຽວແລ້ວບໍ່? ຄັກແລ້ວຖືກ ຈັກປີແລ້ວເຮັດເຮືອນເຮັດເພງອັນນີ້? ຫວາຍໄດ້ເຮົາມັດນະ. ອັນແນວມຸງນີ້ກະ ໂອ້ ເພິ່ນມີວິທີການມັດທຸກຄົນ ໄດ້ໃຊ້ຕະປູຈັກເຫຼັ້ມ ອັນນີ້ຫວາຍ ເອົາເຫຼັກຕະປູຕອກອີກແລ້ວອັນນີ້. ເວລາລົມພັດລົມຕີເນາະ ບໍ່ມີຜົນກະທົບ. ແມ່ນ ຄັນເຫຼັກຕະປູຕອກແລ້ວເລີກອອກ ເລີກອອກເນາະ ລອກແຫຼກ ລອກແຫຼກແຕກອອກເລີຍ ເນາະ ມີວິທີການມັດ. ອໍ ເພິ່ນຊິເກາະຕົວນີ້ ເພິ່ນຊິເອົາຕາຂອງບ້ອງມັນນະ. ລ້ວກໍມາເກາະກັບໄມ້ເລຍລຳນີ້. ຮ້ອນຈະມັນເຢັນ ແດດຈະຮ້ອນ. ເຢັນນະຮະ. ນອນບໍ່ໄດ້. ຖືວ່າຕ່າງກັບສັງກະສີ. ເຮົາກັບທີມງານກໍຊິໄດ້ເດີນທາງຕໍ່ນະ ບັດນີ້ໄປ ພົບກັນບ້ານທາງໜ້າພຸ້ນລະ. ອັນນີ້ກໍມີອີກເຮືອນອີກຫຼັງໜຶ່ງທຸກຄົນເອີຍ ທີ່ເຮົາເດີນທາງມາພົບວ່າຊະ. ອັນນີ້ເພິ່ນປູກຕົ້ນອັນນັ້ນໄດ໋ ໝາກມັງກອນເດ້ທຸກຄົນ ແມ່ນບໍ່ ບ່າວໃຈ? ບໍ່ແມ່ນໝາກມັງກອນ. ບໍ່ແມ່ນ ຕະບອງເພັດບໍ່? ຕະບອງເພັດ. ໂອ້ ກິນໄດ້ນີ້ ຄັນມັນໃຫຍ່ໆນີ້. ແມ່ນເປັນໝາກຄືກັນ. ໝາກແຕ່ບໍ່ໃຫຍ່ເນາະ. ຫອມບໍ່? ປັກມືພ້ອມ. ຮຽບຮ້ອຍ. ໂອ້ ເຮັດແລ້ວບໍ່ເຮັດເນາະ. ເຂົ້າເລີຍ. ດິບເລີຍເຮັດ. ເອີ ແບບ ໂອ້ ເດ້ທຸກຄົນ ເຮືອນ ປ້າ ທະແນນຄັກເດ້ ແບບນີ້ນະ ນີ້ ງາມດີເນາະ ເຮືອນເພິ່ນ. ແມ່ນ້ຳລຳເຊກໍໄດ້ກິນເນາະ. ອັນນັ້ນຢູ່ສອງເທົ່າເດ້. ຢູ່ສອງເທົ່າ. ເອີ ຢູ່ສອງເທົ່າ. ສອງເທົ່າຕາຍາຍ ລູກຊາຍລູກສາວຢູ່ພຸ້ນ ຢູ່ບ້ານທາງແບງ. ອໍ ເຮັດໄຮ່ບໍ່ແມ່ເຖົ້າ? ເຮັດໄຮ່ບໍ່? ເຮັດໄຮ່ ເອີ ບໍ່ມີນາ. ອໍ ບໍ່ມີນາເນາະ. ມີໄດ້ເຮັດນຳກັນກັບລູກຊາຍບໍ່? ເອີ ເຮັດນຳ ເຮັດນຳກັນ. ເອີ ເຮັດນຳກັນ ຮອດຍາມເຂົາເຮັດແລ້ວເຂົາມາ. ເອີ. ຍາມເຂົາເຮັດເຂົາມາ. ຮອດຍາມລະດູການ ເຂົາໄປແລ້ວ ໄປປູກມັນແລ້ວ. ອໍ ເຂົາໄປປູກມັນຕົ້ນ. ເອີ ເອີ ພຸ້ນ. ອໍ ເຂົາກໍຢູ່ພີ້ກັນ ແຕ່ວ່າເຮືອນຖາວອນແລ້ວແມ່ນຢູ່ພຸ້ນ. ອໍ ຫຼານສາວເຮົາ ຢູ່ນີ້ກໍເຮືອນແໜໜາເດ້. ເສົາໄມ້ ເຮັດດ້ວຍໄມ້ທັງໝົດທົ່ວເລີຍ. ມີຕົ້ນໝາກມ່ວງ ລ້ຽງໝູລ້ຽງເປັດໄປທົ່ວເລີຍ. ໂອ້ ຄັກຢູ່ນີ້ກະ ທາງຫຼັງກໍວິວງາມວ່າຊະ ມີພູເຂົາ ມີພູຜາປ່າດົງອ້ອມຮອບ ຟັງສຽງນົກສຽງກາ ຖືວ່າຄວາມໃຝ່ຝັນ ອັນນ່າ ຊີວິດຄົນໃນເມືອງວ່າຊະ ທຸກຄົນເອີຍ. ໃຜກໍຢາກຢູ່ແບບນີ້ ແບບສະຫງົບດີນະ. ເບິ່ງແລ້ວມັນໜີຄວາມວຸ່ນວາຍໄດ້ວ່າຊະ ແບບບໍ່ມີ ມີຫຍັງວ່າຊະ. ເອີ ຢູ່ແບບສະຫງົບແທ້ໆໂລດທຸກຄົນເອີຍ. ຜ້າຂອງເພິ່ນໃສ່ທາງໄຮ່ທາງສວນ ແຖວນີ້ແຫຼະ ທາງຫຍ້າທາງຫຍັງ ສ່ວນຫຼາຍມີແຕ່ຜ້າຄໍ ເຫັນບໍ່ທຸກຄົນ? ອັນນີ້ຄືເຮືອນໄຟເດ້ ອັນນີ້ຄືເຮືອນໄຟເພິ່ນ. ຍາມໜາວກໍນອນໃນນີ້ພ້ອມວ່າຊະ ອາດຊິເປັນບ່ອນນອນພ້ອມເດ້ທຸກຄົນ ມີມຸ້ງພ້ອມ. ໂອ້ ເປັນບ່ອນຢູ່ບ່ອນນອນພ້ອມ ແລ້ວກໍດັງໄຟ ຜິງໄຟນີ້ ແລ້ວກໍມີແຫ້ວ ເຫັນບໍ່ ແຫ້ວເພິ່ນ ຫຼືວ່າບ່ວງຫັ້ນແຫຼະ ເພິ່ນເອົາໄວ້ດັກສັດ ດັກໜູ ດັກຫຍັງ ເຫັນບໍ່ ເພິ່ນຫ້ອຍໄວ້ໃນໄຟ ເພື່ອບໍ່ໃຫ້ມອດ ພວກແມງໄມ້ມາເຈາະນະທຸກຄົນ ເຫັນບໍ່? ອໍ ນີ້ຄືເຮືອນໄຟ ການໃຊ້ຊີວິດຢູ່ໃນປ່າທຸກຄົນເດີ ອາຫານການກິນກໍຫາເອົານີ້ແຫຼະວ່າຊະ. ນີ້ ອັນນີ້ກໍຄືນ້ຳ ນ້ຳກິນ ເພິ່ນກໍຊິມາໄວ້ນີ້ເດ້ ເຫັນບໍ່? ບ່ອນໄວ້ຜ້າເຂົາເຈົ້ານີ້ ໂອ້ ຄັກເນາະ ບ່ອນເອົາຜ້າໄວ້ນີ້. ທາງຫຼັງເຫັນບໍ່? ເປັນພູເຂົາ ພູເຂົາໃຫຍ່ໆເລີຍທາງຫຼັງນີ້ ງາມໆໆ ທຸກຄົນ. ເຮົາເຫັນແລ້ວມັນແປກຫູແປກຕາດີ ເຮົາກໍເລີຍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ຕາມທາງບ້ານທາງໜ້າເຮົາຊິໄປ. ອັນນີ້ຄືຄົກຕຳເຂົ້າ ຫຼືວ່າໂຮງສີທຸກຄົນເດີ ນີ້ ເພາະວ່າເພິ່ນໄກຈາກຕົວເມືອງນະ ເພິ່ນກໍຕ້ອງໄດ້ຕຳເອົາທຸກຄົນ ເອົາໄມ້ໃຫຍ່ໆມາ ແລ້ວກໍມາເຈາະແບບນີ້ແຫຼະ ນີ້ສາກ ຕອນເຊົ້າເພິ່ນກໍຊິຕຳແຕ່ເດິກໆພຸ້ນເດ້ທຸກຄົນເດີ ກັບຕອນແລງປະມານນີ້ ເພິ່ນຊິຕຳຊະ. ເອີ ເຮົາກັບທີມງານກໍຊິໄດ້ເດີນທາງຕໍ່ເດ້ທຸກຄົນເດີ ບັດນີ້ນະ ກໍຖືວ່າໄປໜ້າເລື້ອຍໆ ແລ້ວກໍໝ່ອງໃດເຫັນຕາມທາງ ກໍເຮົາກໍຊິເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງຮັບຊົມອີກຕໍ່ໄປ ໄປ. ອໍ ກໍຄືເຮືອນເພິ່ນຢູ່ຕາມນີ້ເດີທຸກຄົນເດີ. ກິນ. ເອົ້າ ເບົາໃຈເດ້ ຂອງດີ. ຫີນໜາມໜໍ່ ເອີ້ນຂີ້ຕັນ. ອໍ ຂີ້ຕັນນີ້ ຂີ້ຕັນມັນຈະເປັນຫຼ່ຽມເອງມັນ. ອໍ ເປັນຫຼ່ຽມ ຫົກຫຼ່ຽມ ແປດຫຼ່ຽມ. ໂອ້ ມັນມີແຮ່ທາດຫຼາຍໃນປູນີ້ເນາະ. ເອົາ ເພິ່ນໄດ້ຂອງດີ. ກໍຄືເຮືອນຊານເຂົາຢູ່ຕາມນີ້ເດີທຸກຄົນເອີຍ ຕາມແຄມທາງເທິງປູນີ້. ເຫັນບໍ່ ເພິ່ນກໍບໍ່ໄດ້ຢູ່ເຮືອນນະ ກະຊິໄປສວນເພິ່ນນີ້ລະທຸກຄົນເອີຍ. ກະຜັກຫຍ້າຄາຂີງເພິ່ນກໍປູກກັນຢູ່ນີ້ວ່າຊັ້ນນີ້. ຢູ່ກັນແບບສະຫງົບເດ້ທຸກຄົນເອີຍ. ເພິ່ນກໍສ່ວນຫຼາຍກໍລ້ຽງໝາທຸກຄົນເອີຍ ເອົາໄວ້ໃຫ້ມັນລ່າສັດວ່າຊະ ຫາຢູ່ຫາກິນນີ້ລະ ກໍຖືວ່າເປັນໝູ່ອີກວ່າຊະ. ໃຊ້ຊີວິດໃນປ່າປາສະຈາກບໍ່ໄດ້ ກໍຄືລ້ຽງໝາ ແລ້ວກໍເປັດໄກ່ນີ້ ຈະຫາກິນຕາມທຳມະຊາດ ຫາກິນປວກ ກິນແມງໄມ້ຫຍັງໄປນີ້ນະ. ທາງຫຼັງກໍມີແຕ່ໄມ້ເຫ້ຍໄມ້ຟາງ ແປ້ນຄັກເລີຍທຸກຄົນເອີຍ. ອັນເຮືອນເຂົາຢູ່ເທິງພູນີ້ ມັນສະອາດວ່າຊະ. ໂຕນີ້ລະເຮັດໃໝ່ທຸກຄົນ ຢູ່ເທິງພູເລີຍ. ກະຜັກເພິ່ນກໍນີ້ແຫຼະ ສ່ວນຫຼາຍກໍເພິ່ນປູກກັນໂຕນີ້ ນີ້ ປູກຢູ່ໃນກະປາງ. ກະປາງກໍສ່ວນຫຼາຍກໍເຫັນຫຼາຍໆເລີຍ ກໍຄືເສດຂອງລະເບີດແຕ່ຄາວສົງຄາມ ເພິ່ນກໍເກັບມານະ. ເກັບມາແລ້ວເພິ່ນກໍຊິເອົາດິນໃສ່ ເອົາຝຸ່ນໃສ່ມາ ແລ້ວກໍປູກຜັກບົວວ່າຊະເດ້. ນີ້ກໍງາມອີ່ຫຼີເດ້ທຸກຄົນເອີຍ ໄດ້ແກງໃສ່ລາບໃສ່ກ້ອຍ. ໂຕນີ້ລະ ເບິ່ງເປັນຫຍັງ ຫົວໂພນເດ້ທຸກຄົນເອີຍ. ຫົວໂພນນີ້ເປັນໂຮງ ບັດນີ້ພວກໝາຂອງຊາວບ້ານເພິ່ນນີ້ລະ ມານອນຢູ່ ເຫັນບໍ່? ນະ ເອົາເດ້ ກໍປະມານນີ້ທຸກຄົນເດີ. ເຮົາກໍຊິເດີນທາງຕໍ່ໄປ. ຫາເຫັດເຕຣຍ ແມ່ນບໍ່? ໄດ້ບໍ່? ເຕຣຍ ເຕຣຍເນາະ ເປັນເຕຣຍເນາະ. ອໍ ເຫັດຂາວເລີຍເນາະນີ້ເນາະ. ເຫັດຂາວບໍ່? ປາ ຫຼາຍແທ້ນີ້. ໄປເບິ່ງເຫັດເພິ່ນກ່ອນທຸກຄົນເດີ. ທຳມະຊາດ. ໂອ້ ເຫັດ ອັນນີ້ ໂອ້ ກະແຊບເດີ. ຫາກິນງ່າຍເນາະ ສະບາຍເນາະ. ໄປດົນບໍ່? ໄປດົນບໍ່? ເຫັດອັນນີ້ມັນຈະຂົມເດ້ ແຕ່ວ່າມັນແກ່ໆນີ້. ຄັກດອກນີ້. ອັນນີ້ເອີ້ນເຕຣຍຫຍັງ ອັນນີ້ເຫັດຫຍັງ ບ້ານເຈົ້າ ເຫັດຫຍັງອັນນີ້? ເຮົາເວົ້າໄປ ຄວາມເຮົາລະໄປກັນເຈຍກອງ. ເຈຍກອງ. ເຈຍກອງ. ເຈຍກອງ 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 ເຫັດຂາວ. ເຫັດຂາວ ຂາວເນາະ. ທັງປີພ້ອມ. ເອົາ ໂອ້ ໄດ້.